ງານມອບລາງວັນຜູ້ຊະນະກິດຈະກຳສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດ ທີ່ໄດ້ໝູນວຽນມາຄົບຮອບ 26 ປີ ປະຈຳປີ 2025 ພາຍໃຕ້ຫົວຂໍ້ ຫຼຸດຜ່ອນການນຳໃຊ້ພລາສຕິກ ເພື່ອສິ່ງແວດລ້ອມທີ່ສະອາດ ແລະ ສົດໃສ. ງານມອບລາງວັນຜູ້ຊະນະເລີດກິດຈະກຳດັ່ງກ່າວ ຈັດຂຶ້ນວັນທີ 5 ມິຖຸນາ 2025 ທີ່ໂຮງຮຽນປາດຖະໜາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍການກ່າວມອບຂອງທ່ານ ເທວະລັກ ພອນແກ້ວ ຮອງຫົວໜ້າກົມສິ່ງແວດລ້ອມ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີທ່ານ ນວນນິພາ ພົນໂພສີ ຮອງອຳນວຍການບໍລິສັດພັນທະມິດທົດລອງ ແລະ ວິໄຈຈຳກັດ, ທ່ານ ບຸນຕີ ສິດທິນົນທອງ ທີ່ປຶກສາສູງສຸດຂອງໂຮງຮຽນປາດຖະໜາ. ກ່ອນຈະຈັດງານຄັ້ງນີ້ຂຶ້ນ ແມ່ນໄດ້ຈັດກິດຈະກຳແຂ່ງຂັນໃນຮູບແບບອອນລາຍມາກ່ອນແລ້ວ ເພື່ອຕ້ອນຮັບວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດວັນທີ 5 ມິຖຸນາ, ເຊິ່ງມີສາມກິດຈະກຳ ເປັນຕົ້ນ ແມ່ນກິດຈະກຳການແຕ້ມຮູບ, ຖາມຕອບຄວາມຮູ້ຮອບຕົວ ແລະ ສ້າງວິດີໂອ. ໂດຍກຸ່ມເປົ້າໝາຍກໍຄືນັກຮຽນແຕ່ ປ.1 ຮອດ ມ.7 ໃນໂຮງຮຽນແຫ່ງຕ່າງໆ ເຂົ້າຮ່ວມແຂ່ງຂັນ ແລະ ຜ່ານການແຂ່ງຂັນກໍສາມາດເລືອກເຟ້ນໄດ້ຜູ້ທີ່ມີຜົນຄະແນນສູງ ແລະ ມີຜົນງານໂດດເດັ່ນ, ເຊິ່ງໄດ້ແບ່ງອອກເປັນສອງກຸ່ມຄື ກຸ່ມ A ແລະ ກຸ່ມ B. ໃນແຕ່ລະກຸ່ມຈະມີຜູ້ຊະນະສາມຄົນ ແລະ ໄດ້ຮັບລາງວັນຊົມເຊີຍສາມຄົນ. ສຳລັບຜູ້ທີ່ໄດ້ຮັບລາງວັນແຕ້ມຮູບກຸ່ມ A ປ.1 ຫາ ປ.3 ອັນດັບໜຶ່ງແມ່ນນາງ ປາລະມີ ສີສົມສຸກ ຈາກໂຮງຮຽນຮຸ່ງເຮືອງ ຫ້ອງ ປ.3, ອັນດັບສອງ ນາງ ພອນມະນີ ສູນດາລາ ຈາກໂຮງຮຽນອັກສອນສະຫວັນ ຫ້ອງ ປ.3, ຂະນະທີ່ອັນດັບສາມ ນາງ ມະຍຸລີ ພານຸວົງ ຈາກໂຮງຮຽນອັກສອນສະຫວັນ ຫ້ອງ ປ.3. ສ່ວນກຸ່ມ B ແຕ່ຊັ້ນ ປ.4 ຫາ ປ.5 ອັນດັບໜຶ່ງແມ່ນນາງ ອາລິສາ ວິລາວົງ ຈາກໂຮງຮຽນອັກສອນສະຫວັນ ຫ້ອງ ປ.5, ສ່ວນອັນດັບສອງ ທ້າວ ອະດິສັກ ແກ້ວຫາວົງ ຈາກໂຮງຮຽນອິດສະລະພອນ ຫ້ອງ ປ.4, ຂະນະທີ່ອັນດັບສາມແມ່ນນາງ ປາລະມີ ຫຼວງໄຊສົງຄາມ ຈາກໂຮງຮຽນຮຸ່ງເຮືອງ ຫ້ອງ ປ.5. ສຳລັບການຖາມຕອບແຕ່ຊັ້ນ ມ.1 ຮອດ ມ.4 ອັນດັບໜຶ່ງແມ່ນນາງ ສົມພະໄທ ແກ້ວແກ່ນຈັນ ຈາກໂຮງຮຽນມັດທະຍົມສຶກສາສົມບູນວຽງຈັນ ຫ້ອງຮຽນ 2/3, ອັນດັບທີສອງ ທ້າວ ສຸກມີໄຊ ພາໄຊສົມບັດ ຈາກໂຮງຮຽນຈຸງເຕັກ ສະຫວັນນະເຂດ ຫ້ອງ ມ.4/2, ອັນດັບສາມ ນາງ ສຸກດາວັນ ຈັນທະກາລີ ໂຮງຮຽນມັດທະຍົມສຶກສາສົມບູນຈັນທາ ຫ້ອງ 3/4. ສຳລັບຊັ້ນ ມ.5 ຫາ ມ.7 ອັນດັບໜຶ່ງ ນາງ ເຈນທິດາ ພັນທະວົງ ຈາກໂຮງຮຽນວິລະຖາວອນ ຫ້ອງ ມ.6A, ທ້າວ ພີລະພົນ ພົນເສນາ ຈາກໂຮງຮຽນມັດທະຍົມສຶກສາສົມບູນປາດຖະໜາ ຫ້ອງ ມ.7/1, ນາງ ສອນນາລິນ ແກ້ວມົງຄຸນ ໂຮງຮຽນພອນສະຫວັນແຫ່ງຊາດ ຫ້ອງ 5/3 ແລະ ລາງວັນການສ້າງວິດີໂອອັນດັບໜຶ່ງ ໄດ້ແກ່ ນາງ ພາວະດີ ພົມມະບຸດ ຈາກໂຮງຮຽນສະຖາບັນເຕັກໂນໂລຊີສຸສະກະ ຊັ້ນຮຽນປີ 2, ອັນດັບສອງ ທ້າວ ທິງ ວາງ ຈາກມະຫາວິທະຍາໄລແຫ່ງຊາດ ຊັ້ນຮຽນປີ 2 ແລະ ລຳດັບສາມແມ່ນນາງ ສີດາລັດ ວົງຄຳຈັນ ຈາກມະຫາວິທະຍາໄລແຫ່ງຊາດ ຊັ້ນຮຽນປີ 1. ໃນກິດຈະກຳນີ້ແມ່ນພວກເຮົາໄດ້ມີການຈັດການແຂ່ງຂັນແຕ້ມຮູບ ແລ້ວກະການແຂ່ງຂັນຖາມຕອບ ລວມທັງການສ້າງວິດີໂອ ເຊິ່ງວ່າເປັນການຈັດກິດຈະກຳໃນການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ພາຍໃຕ້ຫົວຂໍ້ ການຫຼຸດຜ່ອນສິ່ງເສດເຫຼືອປລາສຕິກ ຫຼືວ່າເວົ້າງ່າຍໆກໍແມ່ນວ່າເລື່ອງການຫຼຸດຜ່ອນກ່ຽວກັບການນຳໃຊ້ປລາສຕິກ ໝາຍຄວາມວ່າເພື່ອເຮັດໃຫ້ເດັກນ້ອຍນັກຮຽນສາມາດສ້າງແນວຄວາມຄິດຂອງຕົວເອງໃນການອະນຸລັກສິ່ງແວດລ້ອມ. ກົມສິ່ງແວດລ້ອມທີ່ໄດ້ມາຈັດກິດຈະກຳມື້ນີ້ ກໍຖືວ່າເປັນກິດຈະກຳທີ່ເປັນການຊຸກຍູ້ສົ່ງເສີມເນາະ ໃນການປົກປັກຮັກສາສະພາບແວດລ້ອມ ບໍ່ວ່າຂອງໂລກ ແລະ ກໍໂດຍສະເພາະຂອງປະເທດເຮົານີ້ເນາະ. ເຮັດຈັ່ງໃດເຮົາຊິປູກຈິດສຳນຶກໃຫ້ເດັກນ້ອຍເຮົານີ້ຮັກສິ່ງແວດລ້ອມ ແລະ ກໍຮັກສາສະພາບແວດລ້ອມໃຫ້ ອັນນັ້ນກໍເພື່ອຊີວິດການເປັນຢູ່ຂອງຄົນເຮົານີ້ແຫຼະເນາະ. ງານກິດຈະກຳສິ່ງແວດລ້ອມທີ່ເຮົາຈັດນັ້ນກໍເປັນທຸກໆປີ ຈະເປັນງານທີ່ແບບປູກຈິດສຳນຶກໃຫ້ກັບນັກຮຽນນັກສຶກສາ ເລື່ອງຄວາມສຳຄັນກ່ຽວກັບຜົນກະທົບທີ່ມັນກະທົບກັບສິ່ງແວດລ້ອມຂອງພວກເຮົາເນາະ. ງານພວກເຮົານີ້ແມ່ນຈັດ ລິເລີ່ມມາຕັ້ງແຕ່ປີ 2019 ຊ່ວງໂຄວິດ. ເ ຮົາເຮັດມາ ເພາະວ່າແຕ່ກ່ອນເຮົາກໍເຮັດເປັນຫ້ອງແລັບ ທີ່ວິເຄາະນ້ຳ ວິເຄາະສິ່ງແວດລ້ອມຫຍັງຕ່າງໆ ແລ້ວເຮົາກໍຢາກມີບົດບາດໜຶ່ງໃນການຊຸກຍູ້ສັງຄົມເນາະ ຊຸກຍູ້ສັງຄົມ ແລ້ວກໍຊຸກຍູ້ແນວຄວາມຄິດຂອງນັກຮຽນນັກສຶກສາ ກໍເລີຍວ່າຈັດງານນີ້ຂຶ້ນມາ ກໍຮ່ວມກັບກົມ 2019 ມາຮອດປັດຈຸບັນ 2025 ກໍພໍດີ 6 ປີ. ໃນຕອນທ້າຍຂອງພິທີ, ບັນດາແຂກທີ່ມາຮ່ວມງານ ພ້ອມດ້ວຍປະທານ ກໍໄດ້ຮ່ວມກັນປູກຕົ້ນໄມ້ຢູ່ທີ່ເດີ່ນໂຮງຮຽນປາດຖະໜາ ເພື່ອເຮັດໃຫ້ເປັນພື້ນທີ່ສີຂຽວງາມຕາ ແລະ ເພື່ອຫຼຸດພາວະໂລກຮ້ອນ ພ້ອມກັບເຮັດໃຫ້ອາກາດສົດຊື່ນຕື່ມອີກ.